ຄົນ ມື້ນີ້ພົບກັບ channel ຂອງນ້ອງອາມ Story ອີກແລ້ວ. ເຢ້ ມື້ນີ້ເຫັນໜ້າໂຊມໆເນາະ. ມື້ນີ້ມາອັດຄລິບຂ້າມເວລາ ແຕ່ການອາດຈະໄດ້ເອົາລົງເລີຍເນາະ ເພາະວ່າມື້ນີ້ອາດຈະມາເຮັດບະໝີ່ເຜັດລົດຄາໂບນາຣາ. ບະໝີ່ເຜັດບໍ່ໄດ້ຊື້ເນາະ ບະໝີ່ເຜັດຄືເຮັດເອງເລີຍ ຄືມີບະໝີ່ ເຄື່ອງປຸງອະຫຍັງຕ່າງໆ ແຕ່ວ່າຈະຄິດເມນູຂຶ້ນມາໃໝ່ ເປັນບະໝີ່ເຜັດລົດຄາໂບນາຣາ ສະໄຕນ້ຳມັນເອງເນາະ. ຜູ້ໃດທີ່ຢາກເຮັດກະສາມາດເຮັດໄດ້. ດຽວເຮົາໄປເບິ່ງອຸປະກອນກັນເລີຍ. ໂອເຄເນາະ ມາເບິ່ງເຄື່ອງປຸງຫຼັກໆກ່ອນ ກໍຈະມີໜຶ່ງ ນົມສົດ. ນົມສົດຕອນນີ້ນ້ຳມັນກໍຈະເອົາເປັນນົມຜົງທີ່ນ້ຳມັນກິນເນາະ ແລ້ວກໍຕີ ເພາະວ່າມັນຈະໄດ້ນົມສົດທີ່ລົດຊາດແບບດີເນາະ. ແລ້ວກະດຽວມາເບິ່ງອຸປະກອນກັນເລີຍ. ชิ้ນແລກເນາະ ກໍຈະເປັນເນີຍເນາະ. ຕົວນີ້ເປັນເນີຍເພື່ອເອົາໄວ້ແບບເສີມຄວາມມັນຍ້ອງແຍ້ງນິດໆເນາະ. ແລ້ວກະແບບໂຕນີ້ຄືສຳຄັນອີ່ຫຼີເນາະ ຈະເປັນຊີສນັ້ນເອງ. ຊີສຄືອັນນີ້ຈະເປັນຊີສແບບຊີສເນາະ ບໍ່ແມ່ນເນີຍ. ມັນຈະເປັນກ້ອນຄືຊັ້ນນີ້ເນາະ ຊີສ. ອັນນີ້ນ້ຳມັນກິນລ້າໄດ້ໂລດເນາະ. ຊີສມັນກໍຈະຊ່ວຍ ຊີສກັບນົມເປັນສ່ວນສຳຄັນໃນການເຮັດຄາໂບນາຣາເນາະ. ຄລິບນີ້ກະຂໍ CR ເອີຍ ໂນນີ້ ຂໍ CR ນ້ອງໂນນີ້.com ກໍແລ້ວກັນເນາະ ເພາະວ່ານ້ອງເຂົາເຮັດແລ້ວເຮົາກໍເລີຍຢາກມາເຮັດຕາມເອງ. ແລ້ວກະໃນໝີ່ເຜັດຂອງເຮົາກໍຈະຕ້ອງມີໂຕນີ້ເນາະ. ຄືນ້ຳມັນໄປຄົ້ນພົບມາວ່າໂຕນີ້ມັນເຮັດໃຫ້ແບບລົດຊາດໂຄດເຜັດເລີຍເນາະ ກໍຈະເປັນໂຕນີ້. ແຕ່ວ່ານ້ຳມັນແຍກມາແລ້ວ ນ້ຳມັນເອົາໜ້ອຍດຽວເນາະ ດຽວໃຫ້ເບິ່ງ. ນີ້ເນາະ ນ້ຳມັນກໍຈະໃສ່ໄປປະມານນີ້ເນາະ ກໍບີບອອກຫຼາຍໄດ້ແລ້ວ ເພາະວ່ານ້ຳມັນຢ້ານມັນຈະເຜັດໂພດເນາະ. ແລ້ວກະຈະເປັນໂຕນີ້ ນ້ຳມັນກິນເຜັດໄດ້ເດີ ແຕ່ວ່ານ້ຳມັນບໍ່ຢາກກິນ ເພາະຕອນນີ້ມັນເດິກແລ້ວເນາະ. ແລ້ວກໍຈະເປັນບະໝີ່ນັ້ນເອງ. ໂອເຄ ດຽວຕອນນີ້ນົມຟົດແລ້ວເນາະ ດຽວເຮົາໄປເລີ່ມທີ່ເຕົາເລີຍ. ຕອນນີ້ນ້ຳມັນກະຕຽມຕົ້ມເສັ້ນຢູ່ເນາະ ກໍຕ້ອງຕົ້ມເສັ້ນກ່ອນນັ້ນເອງ. ນີ້ກະມີເປັນເສັ້ນໝີ່ເນາະ ເປັນເກືອເນາະ ຫຼືທຸກຄົນຈະໃສ່ຂະໜໍກໍໄດ້. ແລ້ວກໍຈະເປັນນົມ ເປັນເນີຍເນາະ ເອີຍ ເປັນເນີຍແມ່ນແລ້ວ ແລ້ວກໍເປັນຜົງເຜັດເສຊວນນັ້ນເອງ ງ່າຍໆເນາະ. ແລ້ວກໍຈະມີເປັນຊີສ ແລ້ວກໍມີເປັນແປ້ງນົວ. ຕອນນີ້ນ້ຳຟົດແລ້ວ ດຽວເຮົາຈະປ່ອຍໝີ່ລົງກັນ. ຕົ້ມເສັ້ນລົງໄປແລ້ວ. ຕົ້ມພໍໃຫ້ມັນແບບບໍ່ຕ້ອງສຸກຫຼາຍເນາະ ເພາະເຮົາຈະຕ້ອງຜັດອີກຮອບໜຶ່ງເນາະ ໃຫ້ເສັ້ນມັນພໍອ່ອນ ແລ້ວກໍຄີບອອກໄດ້ເລີຍເນາະ. ຕອນນີ້ກໍຈົ່ງນ້ຳທີ່ຕົ້ມບະໝີ່ມື້ຕະກີ້ເນາະ ໄວ້ນິດໜຶ່ງ ໜ້ອຍດຽວພໍ. ຖ່າຍນ້ຳຟົດແລ້ວເຮົາກໍຈະປ່ອຍເສຊວນນີ້ລົງໄປເນາະ. ເພາະເຮົາເຮັດແມ່ນບະໝີ່ແຫ້ງ ກໍເລີຍແບບບໍ່ໃສ່ນ້ຳຫຼາຍເນາະ ເພາະວ່າເຮົາຢາກໃຫ້ມັນເປັນບະໝີ່ແຫ້ງນັ້ນເອງ. ໂອເຄ ລໍໃຫ້ມັນລະລາຍ ແລ້ວດຽວເຮົາມາເບິ່ງກັນເນາະ. ນີ້ທຸກຄົນ ແລ້ວໆເນາະ ເປັນສະປາເກັດຕີ ເອີຍ ເປັນໝີ່ເຜັດລົດຄາໂບນາຣາເນາະ. ດຽວເຮົາມາຊິມກັນເລີຍ. ຕະກີ້ກໍແອບຊິມໄປແລ້ວແຫຼະ ມັນກໍລົດຊາດແບບພໍໄດ້ຢູ່ເນາະ. ໂອເຄທຸກຄົນ ດຽວເຮົາມາຊິມກັນ. ມັກທີ່ແບບ ເວລາຫຍ້ຳແລ້ວມັນຈະຮູ້ສຶກແບບແຊບ ແລ້ວມັນແບບເນາະ. ຮອບໜ້າຖ້າໃສ່ເນາະ ເຮົາຈະໃສ່ເຜັດໃຫ້ນ້ອຍລົງ ເພາະວ່າມັນອາດຈະກົບລົດຊີສເຮົາໄດ້ ແລ້ວກະຈະເພີ່ມຊີສໃຫ້ຫຼາຍຂຶ້ນເນາະ. ກະຖ້າຢາກໃຫ້ມີ EP ໜ້າ ຢ່າລືມກົດໄລ Subscribe ນ້ຳມັນເດີ. ມື້ນີ້ນ້ຳມັນກໍຂໍຕົວລາໄປກິນຕົວນີ້ກ່ອນເນາະ. ຢາກຈະບອກເລີຍ ໃຜຢາກເຮັດນຳ ເຮັດຕາມເລີຍ ເພາະວ່າລົດຊາດແບບ